ພໍດີຊິເປີດເທີມໃໝ່ ແມ່ກໍເລີຍຊື້ເກີບໃໝ່ໃຫ້ລູກ. ເອົາແມ່ ຊິເຮັດຫຍັງ ເກີບເກົ່ານີ້ກໍຍັງໃສ່ໄດ້ຢູ່. ເອົາ ກໍແມ່ວ່າເຫັນເປີດເທີມໃໝ່ ກໍຢາກຊື້ເກີບໃໝ່ໃຫ້ລູກເດ້. ເອົາແມ່ ຄືບໍ່ປະຢັດເງິນນະ ຈ່າຍຄ່ານ້ຳຄ່າໄຟແດ່. ຄ່ານ້ຳຄ່າໄຟແມ່ກໍຈ່າຍແລ້ວ ອັນນີ້ນະແມ່ໃຫ້ຂອງຂວັນລູກເດີ. ໄປໂຮງຮຽນໃໝ່ ເປີດເທີມໃໝ່ ຊື້ເກີບໃໝ່ ເຂົ້າໃຈບໍ່? ຂອບໃຈແມ່ຫຼາຍໆເດີ. ເອີ ຕັ້ງໃຈເຮັດວຽກເດີ. ໄດ້ແມ່. ມິນຕາລູກ. ແມ່ນຫຍັງແມ່? ລູກໄປໂຮງຮຽນ ມື້ນີ້ເປີດເທີມໃໝ່ ລູກໄປໂຮງຮຽນ ແຕ່ງຕົວໄປໂຮງຮຽນ. ບໍ່ ລູກບໍ່ໄດ້ເກີບໃໝ່ນະ ລູກບໍ່ໄປດອກໂຮງຮຽນນະ. ຫ້ວຍ ລູກຢາກໄດ້ເກີບໃໝ່ ເກີບງາມໆ. ເອົາ ມື້ນີ້ເປີດເທີມໃໝ່ລູກ ລຸກ ລຸກ ລຸກ. ບໍ່ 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 ຄັນບໍ່ໄດ້ເກີບໃໝ່ມື້ນີ້ນະ ບໍ່ໄປດອກໂຮງຮຽນນະ. ເອົາ ມື້ນີ້ເປີດເທີມໃໝ່ເດ້ລູກ. ເປີດເທີມຢ່າມັນ ຢາກໄດ້ເກີບໃໝ່ນີ້ນະ. ຫ້ວຍ. ໂອ້ ເກີບຢູ່ຮ້ານມາດາມກ້ອຍນີ້ແຫຼະ ມີແຕ່ໂຕງາມໆ ຂອງຜູ້ໃຫຍ່ກໍມີ ເດັກນ້ອຍກໍມີ ຊື້ໃຫ້ລູກສາວ. ໂອ້ ຄູ່ນີ້ລູກສາວໜ້າຈະມັກ ເປີດເທີມໃໝ່ເດ້. ແມ່ຄ້າ. ອີ່ຫຍັງ? ອັນ ມັກຄູ່ນີ້ລາຄາເທົ່າໃດ? ໂຕນີ້ຫວາ 250,000. ອັນ ຂໍຕິດໜີ້ໄດ້ບໍ່? ຮະ? ລູກສາວຢາກໄດ້ ເກີບສ່ຳນີ້ກໍຊິຕິດໜີ້ ຊິຊື້ໃຫ້ລູກສາວ ແຕ່ສ່ຳນີ້ກໍບໍ່ມີປັນຍາຊິຊື້ໃຫ້. ຕາຍແລ້ວ ເປັນແມ່ຈັ່ງໃດກໍ ຄັນລ້ຽງລູກບໍ່ລອດນະ ບໍ່ຕ້ອງເກີດມັນອອກມາ ບໍ່ຕ້ອງໃຫ້ມັນເກີດອອກມາ ເຂົ້າໃຈບໍ່? ເອີ ຊິຕິດລະຕິດ ແລ້ວມາໃຫ້ເດີ ຫ້າມກາຍມື້ແລງນີ້. ໃຫ້ຕິດແມ່ນບໍ່? ເອີ ຫ້າມກາຍມື້ແລງນີ້. ຂອບໃຈເດີ ດຽວມື້ແລງຊິຊອກເງິນມາໃຫ້. ເອີ ເກີບສ່ຳນີ້ກໍຊື້ໃຫ້ລູກບໍ່ໄດ້. ໂອ້ຍ ລູກສາວຕ້ອງຖືກໃຈ. ແລ້ວຊິເກີດມາເຮັດຫຍັງ ຄັນລ້ຽງມັນບໍ່ລອດນະ. ມິນຕາ ແມ່ຊື້ເກີບໃໝ່ມາໃຫ້ລູກແລ້ວ. ເບິ່ງເດີ ລູກມັກບໍ່? ອີ່ຫຍັງນີ້? ເກີບລາຄາຖືກໆນີ້ນະ ແມ່ຊື້ໃຫ້ລູກນະ ມີປັນຍາແຕ່ສ່ຳນີ້ຫວາ? ລູກບໍ່ມັກ ລູກບໍ່ເອົາ. ລູກຢາກໄດ້ເກີບຄູ່ໝູ່ 2-3 ລ້ານພຸ້ນນະ. ເກີບຖືກໆແບບນີ້ນະ 2-3 ແສນ ໃຜຊິຢາກເອົາ? ເອົາ ແມ່ກໍຕັ້ງໃຈຊື້ໃຫ້ລູກເດ້ ລູກ ຕັ້ງໃຈຊື້ກໍບໍ່ເອົາດອກ ຊິເອົາອັນໂຕແພງໆ. ລູກກໍໃສ່ເບິ່ງກ່ອນ ງາມ ລູກລອງໃສ່ເບິ່ງ. ບໍ່ ລູກບໍ່ໃສ່ດອກ ຂີ້ຮ້າຍປານນີ້ ເອົາໄປໄກໆດອກ ລູກບໍ່ເຂົ້າດອກໂຮງຮຽນນີ້ນະ ອອກ. ອຸ້ຍເນາະ. ອຸດສ່າໄປຕິດໜີ້ມາໃຫ້ລູກ ລູກກໍພັດບໍ່ມັກຊ້ຳ. ເປີດເທີມໃໝ່ມື້ນີ້ນະ ມິນຕາໄປໂຮງຮຽນແຫຼະ? ບໍ່ໄດ້ໄປ ນອນຢູ່ຫັ້ນເດ້. ອ້າວ ເປັນຫຍັງຄືບໍ່ໄປ? ຢາກໄດ້ເກີບ ຊື້ເກີບໃຫ້ກໍລາຄາ 200,000 ປາຍກໍບໍ່ມັກ ຢາກໄດ້ຄູ່ລະລ້ານປາຍ ບໍ່ມີເງິນຊື້. ໜ້າຄືໂຊມແທ້. ຊິຊື້ເຄື່ອງສຳອົງສຳອາງກໍຍັງບໍ່ມີເງິນ. ປາດ ຄືໜ້າໂຊມແທ້ ເບິ່ງດູ ຊິທາແປ້ງໃຫ້ນີ້ນະ. ປາດ ເຫັນບໍ່ນີ້ນະ ລູບປຶບນຽນປັບແບບນີ້ເລີຍ. ໂອເຄ ແປ້ງນະ ມື້ໜ້າຊື້ໄປທາເດີ ເຫັນບໍ່ ທາແລ້ວງາມເລີຍ. ປົກປິດຮອຍດຳຮອຍແດງ ປົກປິດຫຼຸມສິວຂຸມສິວ ປົກປິດຝ້າກະ ປົກປິດຈຸດດ່າງດຳ ທາປຸບນຽນປັບ ລັອກເຄື່ອງສຳອາງໃຫ້ໄດ້ເຄື່ອງສຳອາງຕິດທົນອີກກໍນີ້ນະ. ເບິ່ງນີ້ ບັກຄັກໆນີ້ 01 ຜິວຂາວ 02 ຜິວສີແທນ ຫຼືວ່າຜິວສອງສີນັ້ນເອງເນາະ. ເລືອກຕາມເບີຕົວເອງໄດ້ເລີຍ ມັນຄັກແບບນີ້ເລີຍເດ້ນີ້ ເຫັນບໍ່ນີ້ ທາປຸບກັບບໍ່ທາ ຄັກອີ່ຫຼີເດີ. ພິມຄຳວ່າສົນໃຈໃຕ້ຄລິບນີ້ ໜຶ່ງຕະລັບກໍໄດ້ລາຄາສົ່ງ. ມື້ໜ້າໄປໃສ່ແດ່ເດີ ມັນຈະໄດ້ຄືຄົນແດ່. ອັນນີ້ລະວ່າຈືດຊືດເອົາແທ້ເອົາວ່າ ໜ້າຈືດໜ້າເຫຼືອງຢູ່. ແລະສຳລັບຜູ້ໃດທີ່ເປັນຜູ້ຍິງທີ່ມີມົດລູກຕົກຂາວ ລົງຂາວ ຕົກຂາວ ຊຳເຮື້ອ ເຮືອຣັງ ປ່ຽນຜູ້ຊາຍຕະຫຼອດ ຊ່ວງຫຼັງພັງ ຊ່ວງຫຼັງຮ້າວ ຊ່ວງຫຼັງເນົ່າ ປະຈຳເດືອນມານ້ອຍ ມາກະປິດກະປ່ອຍ ມາແລ້ວເຈັບມົດລູກ ເຈັບທ້ອງນ້ອຍ ຄັນເໝັນເນົ່າ ແລະທີ່ສຳຄັນແຕ່ງງານຫຼາຍປີບໍ່ມີລູກເພາະຊ່ວງຫຼັງພັງ ກິນໂຕນີ້ສອງເມັດກ່ອນນອນ ດູດຊຶມໄດ້ໄວ ດູດຊຶມໄດ້ດີ ເຫັນຜົນຕັ້ງແຕ່ຊອງແລກເດີ. ລ້າງລາຊະນີຮອຍ ລ້າງປຶບຫອມປັບ ລ້າງປຶບສະອາດເລີຍພີ່ນ້ອງ ຜູ້ຍິງຜູ້ຊາຍຜູ້ນ້ອຍຜູ້ເຖົ້າແມ່ຖືພາລ້າງໄດ້ ເຊັດນີ້ຕອບໂຈດທີ່ສຸດ ໂຊຈຶ່ງແຮງ. ຊິໄປສົ່ງເກີບກັບເຈົ້າກ່ອນ. ບັດລູກຂ້ອຍຊື້ເກີບໃໝ່ໃຫ້ ບໍ່ຢາກໄດ້ ຢາກໄດ້ເກີບເກົ່າ.